ສະບາຍດີພີ່ນ້ອງທຸກທ່ານ. ຂອບຄຸນພະເຈົ້າເນາະ ທີ່ໃຫ້ພວກເຮົາທຸກຄົນມີໂອກາດມານະມັດສະການນຳກັນໃນມື້ນີ້ ເຊິ່ງຖືວ່າເປັນມື້ທີ່ພິເສດເນາະ ທີ່ພະເຈົ້າໄດ້ຈັດຕຽມສຳລັບລູກຂອງພະອົງທຸກຄົນ ທີ່ຈະເຂົ້າມາຮ່ວມກັນ ແລະ ຮັບຟັງພະຄຳຂອງພະເຈົ້ານຳກັນ. ສະນັ້ນ ຖ້າພີ່ນ້ອງມີພະຄຳຂອງພະເຈົ້າເນາະ ກໍຂໍເຊີນພີ່ນ້ອງທຸກຄົນໄດ້ເປີດໄປໃນພະຄຳມັດທາຍບົດ 24 ຂໍ້ 14 ຊຶ່ງກໍຈະເປັນຂໍ້ທ່ອງຈຳສຳລັບພວກເຮົາໃນອາທິດໜ້າດ້ວຍ. ມັດທາຍບົດ 24 ຂໍ້ 14. ຖ້າພີ່ນ້ອງພົບແລ້ວເນາະ ຂໍເຊີນອ່ານນຳກັນເນາະ ແລະ ຕິດຕາມໄປນຳກັນໄດ້. ໃນພະຄຳມັດທາຍບົດ 24 ຂໍ້ 14 ຊົງກ່າວວ່າ, ຂ່າວປະເສີດຂອງລາຊະອານາຈັກນີ້ຈະໄດ້ປະກາດໄປທົ່ວໂລກ ເພື່ອເປັນຄຳພະຍານແກ່ຄົນທຸກຊາດ ແລ້ວທີ່ສຸດປາຍຈະມາເຖິງ. ໃຫ້ພວກເຮົາໄດ້ຮ່ວມໃຈກັນອະທິຖານເນາະ. ຂ້າແດ່ພະບິດາເຈົ້າ ຊົງຊົນຢູ່ຊົງໃຫຍ່ສູງສຸດ, ພວກຂ້ານ້ອຍຂໍມອບເວລານີ້ໃຫ້ເປັນເວລາຂອງອົງພະວິນຍານບໍລິສຸດເຈົ້າ ທີ່ຈະນຳພາ ແລະ ເຄື່ອນໄຫວທ່າມກາງຊີວິດຂອງພວກຂ້ານ້ອຍທຸກຄົນ, ໃຫ້ພວກຂ້ານ້ອຍໄດ້ເຂົ້າໃຈເຖິງຖ້ອຍຄຳລັບເລິກນ້ຳພາຍໃນຂອງພະເຈົ້າ. ຂໍພະວິນຍານບໍລິສຸດເຈົ້ານຳເອົາຄວາມຈິງກ່ຽວກັບເລື່ອງຂອງພະເຈົ້າມາປະກາດໃຫ້ພວກຂ້ານ້ອຍທຸກຄົນໄດ້ຮັບຮູ້ເຖິງນ້ຳພະໄທ ແລະ ພະສະຕິປັນຍາຂອງພະເຈົ້າດ້ວຍ. ພວກຂ້ານ້ອຍສັ່ງຜູກມັດ ແລະ ສັ່ງທຳລາຍກິດຈະການມານຊາດແມ່ນຊົ່ວ ບໍ່ສາມາດແຕະຕ້ອງລົບກວນ ແລະ ທີ່ຈະຍາດເອົາຄຳພະເຈົ້າອອກໄປຈາກຊີວິດຂອງພວກຂ້ານ້ອຍໄດ້. ຈຶ່ງມອບເວລານີ້ເປັນເວລາຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ມື້ນີ້ເຮົາຈະມາເບິ່ງນຳກັນເນາະ ໃນຫົວຂໍ້ທີ່ມີຊື່ວ່າ ຂ່າວປະເສີດ ແລະ ຍຸກສຸດທ້າຍ. ເປັນຫຍັງເລື່ອງນີ້ຈຶ່ງເປັນເລື່ອງທີ່ສຳຄັນ? ເພາະພະເຢຊູຄຣິດເຈົ້າໄດ້ໃຊ້ເວລາເພື່ອສັ່ງສອນເນາະ, ເມື່ອພະອົງໄດ້ສະເດັດມາໃນໂລກນີ້ ກໍໃຊ້ເວລາເພື່ອສັ່ງສອນຜູ້ທີ່ເຊື່ອທຸກຄົນ ເພື່ອຕຽມພ້ອມເຮົາທຸກຄົນເນາະ ໃຫ້ເປັນຜູ້ຮັບໃຊ້ທີ່ເໝາະສົມ ເພື່ອເປັນຜູ້ຮັບໃຊ້ສຳລັບແຜ່ນດິນສະຫວັນ ຫຼື ລາຊະອານາຈັກສະຫວັນຂອງພະເຈົ້ານັ້ນເອງ. ຈາກພະຄຳທີ່ເຮົາອ່ານໄປເນາະ ຖ້າເຮົາຈະເວົ້າແລ້ວເນາະ ເວົ້າຈາກຄຳມັດທາຍບົດ 24 ຂໍ້ 14 ໄດ້ບອກວ່າ ຂ່າວປະເສີດຂອງລາຊະອານາຈັກນີ້ເນາະ ຈະໄດ້ປະກາດໄປທົ່ວໂລກ ເພື່ອໃຫ້ເປັນຄຳພະຍານແກ່ຄົນທຸກຊາດ ແລ້ວທີ່ສຸດປາຍນັ້ນຈະມາເຖິງ. ຄວາມໝາຍແມ່ນຫຍັງ? ຄວາມໝາຍກໍກ່ຽວຂ້ອງກັບຍຸກສຸດທ້າຍນັ້ນເອງ ກໍຄືວ່າ ຖ້າເຮົາຢາກເລັງເຖິງການສະເດັດມາຂອງອົງພະເຢຊູຄຣິດເຈົ້າ ຈຳເປັນຕ້ອງໃຫ້ຂ່າວປະເສີດໄປເຖິງທຸກຊົນຊາດຊົນເຜົ່າ. ໃນທີ່ນີ້ບໍ່ໄດ້ໝາຍຄວາມວ່າທຸກໆຄົນເນາະ ທຸກຊົນຊາດຊົນເຜົ່າຈະຕ້ອງເຊື່ອໃນພະເຢຊູຄຣິດເຈົ້າ, ແຕ່ຄວາມໝາຍກໍຄືໃຫ້ທຸກຊົນຊາດຊົນເຜົ່ານັ້ນໄດ້ຍິນເຖິງເລື່ອງຂອງອົງພະເຢຊູຄຣິດເຈົ້ານັ້ນເອງ. ເພາະສິ່ງນີ້ໄດ້ກ່ຽວຂ້ອງກັນເນາະ, ເພາະວ່າຕາບໃດທີ່ຂ່າວປະເສີດຍັງບໍ່ໄປເຖິງທຸກຊົນຊາດຊົນເຜົ່າໄດ້ ເມື່ອນັ້ນກໍການສະເດັດມາຂອງອົງພະເຢຊູຄຣິດເຈົ້າກໍຈະຍັງບໍ່ມາເຖິງ. ສະນັ້ນ ຖ້າເຮົາຢາກຮູ້ວ່າພະເຢຊູຄຣິດເຈົ້າຈະມາເມື່ອໃດ, ເຮົາຕ້ອງເລັ່ງເນາະ, ເຮົາຢາກໃຫ້ພະເຢຊູຄຣິດເຈົ້າສະເດັດມາໂດຍໄວ, ເຮົາກໍຕ້ອງເລັ່ງໃຫ້ຂ່າວປະເສີດນີ້ໃຫ້ທຸກຄົນໄດ້ຍິນ. ບັດນີ້ເຮົາກໍຕ້ອງມາຄິດເນາະວ່າ ຄົນອ້ອມຂ້າງເຮົາ, ຍາດຕິພີ່ນ້ອງເຮົາເນາະ, ຄອບຄົວເຮົາທຸກຄົນ, ທຸກຄົນໄດ້ຍິນຂ່າວປະເສີດແລ້ວຫຼືຍັງ? ສິ່ງນີ້ເປັນສິ່ງທີ່ສຳຄັນ. ຂ່າວປະເສີດ ແລະ ຍຸກສຸດທ້າຍເນາະ ແລະ ການສະເດັດກັບຄືນມາຂອງອົງພະເຢຊູຄຣິດເຈົ້າ. ເຮົາຈະເຫັນວ່າຄວາມຈິງຍຸກສຸດທ້າຍ, ຍຸກສຸດທ້າຍນີ້ແມ່ນເລີ່ມຕົ້ນເວລາໃດ? ຍຸກສຸດທ້າຍໃນພະຄຳພີແມ່ນເລີ່ມທີ່ຕັ້ງແຕ່ວັນທີ່ອົງພະເຢຊູຄຣິດເຈົ້າເນາະ ໄດ້ສະເດັດເຂົ້າມາໃນໂລກ ເພື່ອເຮັດພາລະກິດສຳຄັນຂອງພະເຈົ້າ ຄືກອບກູ້ມະນຸດໃຫ້ພົ້ນຈາກບາບກຳ, ພົ້ນຈາກນະລົກບຶງໄຟນັ້ນເອງ. ໃນພະຄຳຂອງພະເຈົ້າເນາະ ຄາລາເຕຍບົດ 4 ຂໍ້ 4 ໄດ້ຊົງກ່າວວ່າ, ແຕ່ເມື່ອຄົບກຳນົດເວລາແລ້ວ, ພະເຈົ້າໄດ້ຊົງໃຊ້ພະບຸດຂອງພະອົງມາ, ຊົງບັງເກີດນຳຍິງຄົນໜຶ່ງ ແລະ ຊົງມີຊີວິດຢູ່ພາຍໃຕ້ກົດບັນຍັດ. ແລະ ໃນພະຄຳເຮັບເບຣີບົດ 1 ຂໍ້ 2 ໄດ້ກ່າວວ່າ, ແຕ່ໃນຍຸກສຸດທ້າຍນີ້, ພະອົງຊົງກ່າວແກ່ເຮົາທັງຫຼາຍທາງພະບຸດ, ຜູ້ຊຶ່ງພະອົງໄດ້ຊົງຕັ້ງໃຫ້ເປັນຜູ້ຮັບຊັບພັດທຸກສິ່ງທັງປວງເປັນມໍລະດົກ, ແລະ ດ້ວຍພະບຸດນັ້ນ, ພະອົງໄດ້ຊົງສ້າງໂລກທັງຫຼາຍ. ອັນນີ້ເຮົາຈະເຫັນວ່າ ຍຸກສຸດທ້າຍເລີ່ມຕົ້ນຕັ້ງແຕ່ມື້ທີ່ອົງພະເຢຊູຄຣິດເຈົ້າໄດ້ສະເດັດມາໃນໂລກນີ້ແລ້ວເນາະ. ຄືພະເຢຊູຄຣິດເຈົ້າໄດ້ຊົງທຳນວາຍໄວ້ ແລະ ຊົງໄດ້ເຕືອນສະຕິເຮົາໃນຫຼາຍຄັ້ງ, ເຕືອນສະຕິບັນດາອັກຄະສາວົກ, ບັນດາຜູ້ຕິດຕາມພະອົງຫຼາຍຄັ້ງເຖິງເລື່ອງນີ້. ຈາກໃນພະຄຳທີ່ເຮົາອ່ານໄປ ໄດ້ເວົ້າເຖິງຫຼາຍຢ່າງເນາະ, ເຖິງເບື້ອງຕົ້ນຂອງຄວາມທຸກລຳບາກ, ສິ່ງທີ່ຈະເກີດຂຶ້ນ. ແລະ ໃນພະຄຳຂອງພະເຈົ້າກໍຍັງໄດ້ກ່າວວ່າ ຄົນໃນສະໄໝນີ້ນີ້ນະ ຈະບໍ່ລ່ວງລັບໄປກ່ອນ. ເຮົາອາດຈະຄິດເນາະວ່າ ເອົ້າ ຄົນສະໄໝພະເຢຊູເວົ້ານີ້ ຕາຍໄປໝົດແລ້ວໃດ໋ ແມ່ນບໍ່? ແຕ່ວ່າພະຄຳຂອງພະເຈົ້າຍັງຢູ່ ພີ່ນ້ອງ ແລະ ພະຄຳຕອນນີ້ກໍກ່າວກັບເຮົາຄືກັນ ວ່າຄົນໃນສະໄໝນີ້. ສະນັ້ນເວລາເຮົາອ່ານ ກໍໝາຍເຖິງພວກເຮົາ ກດຄວາມເປັນໄປຂອງໂລກໃນປັດຈຸບັນເນາະ, ມີສິ່ງໃດທີ່ເກີດຂຶ້ນ, ສິ່ງທີ່ພະຄຳພີໄດ້ກ່າວໄວ້ທຸກຢ່າງໄດ້ເກີດເປັນຈິງ. ແລ້ວບໍ່ມີຄຳວ່າມັນຈະຫຼຸດໜ້ອຍຖອຍລົງເນາະ. ເຫດການທີ່ຫາກໍຜ່ານມາ ພີ່ນ້ອງກໍຈະເຫັນເລື່ອງແຜ່ນດິນໄຫວຕ່າງໆ ແມ່ນບໍ່? ແຜ່ນດິນໄຫວຕ່າງໆທີ່ເກີດຂຶ້ນ, ປີກ່ອນກໍນ້ຳຖ້ວມ ແລ້ວກໍເກີດມີການອຶດຢາກ, ເຄື່ອງຂອງລາຄາແພງຂຶ້ນເນາະ, ແລ້ວກໍເກີດມີສົງຄາມໃນທີ່ຕ່າງໆ. ສິ່ງນີ້ແຫຼະຄືສັນຍະລັກຂອງຍຸກສຸດທ້າຍນັ້ນເອງເນາະ. ແລ້ວເຖິງຈະປ້ອງກັນປານໃດ ແຕ່ວ່າເຮົາບໍ່ສາມາດປ້ອງກັນໄດ້. ເພາະວ່າຫຍັງ? ເພາະວ່າໄພພິບັດຕ່າງໆຈະຮ້າຍແຮງຂຶ້ນໄປເລື້ອຍໆເນາະ. ແລ້ວເຮົາຈະເຫັນວ່າປັດຈຸບັນນີ້ຍັງມີຄຳເຕືອນຊູນາມິອີກ ທີ່ກຳລັງຈະມີເກີດຂຶ້ນອີກບາດນີ້. ແລ້ວມັນຈະໃຫຍ່ກວ່າເກົ່າໄປເລື້ອຍໆ ເພາະວ່າເວລານັ້ນກໍໃກ້ມາເຖິງແລ້ວ. ຄວາມໝາຍໃນທີ່ນີ້ນັ້ນໝາຍເຖິງຫຍັງ? ນັ້ນໝາຍເຖິງວ່າຂ່າວປະເສີດຂອງອົງພະເຢຊູຄຣິດເຈົ້ານີ້ນະ ກຳລັງແຜ່ຂະຫຍາຍອອກໄປພີ່ນ້ອງ, ກຳລັງແຜ່ໄປເຖິງທຸກຊົນຊາດຊົນເຜົ່າ, ຫຼາຍຄົນກຳລັງໄດ້ຍິນ. ແລ້ວວັນທີ່ອົງພະເຢຊູຄຣິດເຈົ້າຈະມາຮັບຄຣິສຕະຈັກນັ້ນກໍໃກ້ເຂົ້າມາເຕັມທີ່ແລ້ວນັ້ນເອງ. ເຮົາຈະມາເບິ່ງໃນເລື່ອງເສັ້ນເວລາຂອງພະເຈົ້າ. ພີ່ນ້ອງບາງຄົນອາດຈະເຄີຍເຫັນແລ້ວເນາະ, ແຕ່ບາງຄົນອາດຈະບໍ່ເຄີຍເຫັນ. ເສັ້ນເວລາຂອງພະເຈົ້າມີທັງໝົດເທດສະການທີເຈັດຂອງຊາວຢິວ, ຊຶ່ງພະເຈົ້າໃຊ້ໄວ້ເພື່ອປຽບທຽບກັບຊ່ວງເວລາຂອງພະເຈົ້ານັ້ນເອງເນາະ. ຊຶ່ງໃນທີ່ນີ້ຂ້ານ້ອຍຈະບໍ່ອະທິບາຍທັງໝົດເນາະ, ແຕ່ຂ້ານ້ອຍຈະຂໍເວົ້າແຕ່ຫຼັງວັນເພັນເຕຄອສເຕເນາະ, ຫຼັງເທດສະການທີສີ່ ຄືຫຼັງວັນເພັນເຕຄອສເຕ ກໍຄືຫຼັງຈາກທີ່ໄດ້ຮັບການເທາະເທພະວິນຍານບໍລິສຸດເຈົ້າຄັ້ງທຳອິດເນາະ. ເມື່ອຜູ້ທີ່ເຊື່ອນີ້ນະ ໄດ້ຮັບພະວິນຍານບໍລິສຸດເຈົ້າຄັ້ງທຳອິດ ກໍເລີ່ມການສ້າງຕັ້ງຄຣິສຕະຈັກຂຶ້ນມາ ແມ່ນບໍ່? ເລີ່ມມີການສ້າງຕັ້ງຄຣິສຕະຈັກຂຶ້ນມາ, ເລີ່ມມີການອອກໄປເຮັດພາລະກິດການປະກາດຂ່າວປະເສີດໃນທີ່ຕ່າງໆ ຈົນຂ່າວປະເສີດມາເຖິງຊີວິດຂອງພວກເຮົາເນາະ, ຈາກຂ່າວປະເສີດອອກຈາກກຸງເຢຣູຊາເລັມ ແມ່ນບໍ່? ໃນພະຄຳກິດຈະການບົດ 1 ຂໍ້ 8 ຂ່າວປະເສີດອອກຈາກກຸງເຢຣູຊາເລັມ ແລະ ໄປຈົນເຖິງທີ່ສຸດປາຍແຜ່ນດິນໂລກ. ນັ້ນກໍຄືຂ່າວປະເສີດຈະຕ້ອງຍ້ອນກັບໄປທີ່ກຸງເຢຣູຊາເລັມອີກຄັ້ງໜຶ່ງເນາະ. ອັນນັ້ນຈຶ່ງເປັນສິ່ງສຳຄັນທີ່ເຮົາຕ້ອງມີສ່ວນອະທິຖານເພື່ອເລື່ອງນີ້. ດັ່ງນັ້ນ ຄຳວ່າທີ່ສຸດປາຍແຜ່ນດິນໂລກ ຄືຂ່າວປະເສີດຕ້ອງກັບຄືນໄປໃນທີ່ນັ້ນ ຈຶ່ງຈຳເນາະ, ອ້ອມຈຳ ວ່າຊັ້ນຊະ. ເຮົາຈະມາເບິ່ງຫຼັງວັນເພັນເຕຄອສເຕ ເຮົາຢູ່ໃນຊ່ວງໃດ? ເຮົາຢູ່ໃນຊ່ວງເວລາຫຼັງເທດສະການທີສີ່ ເຮົາລໍຄອຍເທດສະການທີຫ້າ ກໍຄືເທດສະການເປົ່າແກນັ້ນເອງ. ການເປົ່າແກແມ່ນຫຍັງ? ການເປົ່າແກຄືການຮັບເອົາຄຣິສຕະຈັກຂຶ້ນໄປຊົ່ວພິບຕາດຽວ ພີ່ນ້ອງ. ເມື່ອສຽງແກດັງຂຶ້ນເນາະ, ຜູ້ທີ່ຕາຍໄປແລ້ວໃນຂຸມຝັງສົບກໍຈະເປັນຂຶ້ນມາກ່ອນ, ພະຄຳພີກ່າວໄວ້. ແລ້ວຜູ້ທີ່ຍັງມີຊີວິດຢູ່ນີ້ນະ ກໍຈະຖືກເອີ້ນຂຶ້ນໄປ. ໃນທີ່ນີ້ພະເຢຊູຄຣິດເຈົ້າບໍ່ໄດ້ສະເດັດມາໃນຢຽບພື້ນແຜ່ນດິນ, ແຕ່ພະເຢຊູມາດ້ວຍເມກຢູ່ເທິງທ້ອງຟ້າ ດ້ວຍບັນດາເຫຼົ່າເທວະດາ ແລະ ດ້ວຍສຽງແກອັນດັງ. ແລະ ເມື່ອສຽງແກດັງຂຶ້ນ, ຜູ້ທີ່ເຊື່ອທຸກຄົນກໍຈະຖືກຮັບໄປນຳກັນ. ນັ້ນຄືຄຣິສຕະຈັກຂອງພະເຈົ້າເນາະ ທີ່ຈະຖືກຮັບໄປ. ແຕ່ໃນທີ່ນີ້ ເຮົາຕ້ອງຮູ້ວ່າຈະມີຄົນທີ່ຖືກຮັບໄປ ແລະ ຖືກປະໄວ້ນັ້ນເອງ. ດັ່ງນັ້ນ ໃຫ້ເຮົາທຸກຄົນເປັນຜູ້ທີ່ຈະຖືກຮັບໄປ. ຖ້າເຮົາ ກ່ອນເທດສະການເປົ່າແກແບບນີ້, ກ່ອນສຽງແກຂອງພະເຈົ້າ, ສິ່ງທີ່ພະເຈົ້າໄດ້ສັ່ງໃຫ້ຜູ້ທີ່ເຊື່ອເຮັດນີ້ແມ່ນຫຍັງ? ເຮົາຈະເຫັນເນາະ ໃນທີ່ນີ້ຄື ຢູ່ໃນລະຫວ່າງນີ້ກໍຄືຊ່ວງເວລາແຫ່ງການເກັບກ່ຽວ. ເກັບກ່ຽວໃນທີ່ນີ້ເນາະ ຖ້າແມ່ນຊົນຊາດຢິວເນາະ ກໍຈະເປັນການເກັບກ່ຽວຜົນລະປູກຕ່າງໆ, ແຕ່ສຳລັບຜູ້ທີ່ເຊື່ອແລ້ວເນາະ ກໍຄືການເກັບກ່ຽວດວງວິນຍານນັ້ນເອງເນາະ. ເໝືອນດັ່ງພະເຢຊູບອກວ່າ ເຂົ້າທີ່ຈະກ່ຽວກໍມີຫຼາຍ ແຕ່ຄົນງານມີໜ້ອຍຢູ່ ແມ່ນບໍ່? ເຮົາອ້ອນວອນຜູ້ເປັນເຈົ້າຂອງນາໃຫ້ຈຳຄົນງານມາ, ນັ້ນຄືຕ້ອງອ້ອນວອນພາວະນາອະທິຖານຕໍ່ພະເຈົ້າ ໃຫ້ພະອົງສົ່ງຄົນງານເຂົ້າມາ, ໃຫ້ຜູ້ທີ່ເຊື່ອທຸກຄົນມີພະລະໃຈ, ເລີ່ມຈາກຕົວເຮົາ ມີພະລະໃຈ, ມີຈິດໃຈທີ່ຢາກຈະເອົາຂ່າວປະເສີດໄປທຸກທີ່ທຸກບ່ອນ. ອັນນີ້ບໍ່ແມ່ນການເຜີຍແຜ່ຫຍັງ, ແຕ່ເຮົາກຳລັງເອົາຊີວິດໄປໃຫ້ຜູ້ທີ່ກຳລັງຕ້ອງການຊີວິດ. ເຮົາຮູ້ບໍ່ວ່າເຮົາຈະຕາຍມື້ໃດ? ເຮົາຈະໄປມື້ໃດ? ເຮົາບໍ່ຮູ້. ແຕ່ສິ່ງທີ່ເຮົາຮູ້ວ່າ ເມື່ອເຮົາຕາຍໄປແລ້ວ, ຈິດວິນຍານຂອງເຮົານີ້ໄດ້ໄປສະຫວັນ, ບໍ່ຕ້ອງໄປໃຊ້ບາບກຳທີ່ນະລົກອີກ. ສິ່ງນີ້ແມ່ນສິ່ງທີ່ພະເຈົ້າຕ້ອງການທີ່ສຸດ, ຄືໃຫ້ມະນຸດໄດ້ໄປສະຫວັນ, ບໍ່ໃຫ້ມະນຸດໄປໃຊ້ບາບກຳ ຫຼື ທໍລະມານໃນນະລົກບຶງໄຟ. ດັ່ງນັ້ນ, ຈຶ່ງເປັນສິ່ງສຳຄັນທີ່ຈະນຳເອົາຂ່າວປະເສີດ ເພື່ອໃຫ້ມະນຸດທຸກຄົນໄດ້ຮັບຄວາມລອດພົ້ນນັ້ນເອງ. ເອີ້ນວ່າການເກັບກ່ຽວດວງວິນຍານເນາະ ໃຫ້ມາສູ່ແຜ່ນດິນສະຫວັນຂອງພະເຈົ້າ. ຊ່ວງເວລາທີ່ສຳຄັນ. ໃນພະຄຳມາລະໂກບົດ 1 ຂໍ້ 15 ເນາະ, ຂ້ານ້ອຍຂໍອ່ານເນາະ. ມາລະໂກບົດ 1 ຂໍ້ 15 ຊົງກ່າວວ່າ, ພະອົງກ່າວວ່າ, ເວລາທີ່ໄດ້ກຳນົດໄວ້ມາເຖິງແລ້ວ ແລະ ລາຊະອານາຈັກຂອງພະເຈົ້າກໍມາໃກ້ແລ້ວ. ຈົ່ງຖິ້ມໃຈເກົ່າເອົາໃຈໃໝ່ ແລະ ເຊື່ອໃນຂ່າວປະເສີດ. ເວລາກໍໃກ້ເຫຼືອເກີນ. ໃນຕອນນີ້ພະເຢຊູຄຣິດເຈົ້າບອກວ່າໃກ້ແລ້ວ. ສະນັ້ນ ຈຳເປັນທີ່ທຸກຄົນຕ້ອງຖິ້ມໃຈເກົ່າເອົາໃຈໃໝ່ ແລະ ມາເຊື່ອໃນຂ່າວປະເສີດຂອງອົງພະເຢຊູຄຣິດເຈົ້າ. ແລ້ວເຮົາຈະເບິ່ງຕໍ່ໄປເນາະ, ຂ່າວປະເສີດຂອງພະເຢຊູຄຣິດເຈົ້ານີ້ແມ່ນຫຍັງ? ກໍຕ້ອງປະເສີດ, ເຮົາຈຶ່ງເອີ້ນວ່າຂ່າວປະເສີດເນາະ. ບໍ່ແມ່ນຂ່າວທຳມະດາເນາະ, ບໍ່ແມ່ນຂ່າວທີ່ແບບຟັງເທື່ອດຽວ ດີໃຈເທື່ອດຽວແລ້ວໝົດໄປ, ແຕ່ເປັນຫຍັງທີ່ເອີ້ນວ່າປະເສີດ? ເພາະເປັນຂ່າວທີ່ນຳເອົາຊີວິດມາໃຫ້, ນຳເອົາການປົດປ່ອຍມາໃຫ້ຊີວິດຂອງທຸກຄົນທີ່ໄດ້ຮັບເຊື່ອ, ທຸກຄົນທີ່ຕ້ອນຮັບເອົາພະເຢຊູຄຣິດເຈົ້າມາເປັນພະຜູ້ໄຖ່ໃຫ້ບາບກຳເນາະ, ເຂົາກໍຈະໄດ້ຮັບການໄຖ່ໃຫ້ພົ້ນ, ເຂົາກໍຈະມີຊີວິດທີ່ບໍ່ມີບາບກຳ. ສິ່ງຕ່າງໆທີ່ເຮົາເຄີຍຕົກຢູ່ໃຕ້ອຳນາດບາບກຳ ຈະເປັນບັນຫາການເຈັບໄຂ້ໄດ້ປ່ວຍ, ຈະເປັນມານຊາຕານ ຜີປີສາດ. ເມື່ອເຮົາຮັບເຊື່ອໃນພະເຢຊູຄຣິດເຈົ້າແລ້ວ, ສິ່ງເຫຼົ່ານີ້ຈະບໍ່ມີອຳນາດເໜືອເຮົາອີກນັ້ນເອງ. ຂ່າວປະເສີດນັ້ນ ໃນພະຄຳ 2 ໂກລິນໂທ ບົດ 5 ຂໍ້ 11 ໄດ້ກ່າວຊັດເຈນເຖິງຂ່າວປະເສີດເນາະ ວ່າພະເຢຊູຄຣິດເຈົ້າຕ້ອງຕາຍ ເພາະພະເຈົ້າໄດ້ເຮັດໃຫ້ພະເຢຊູຄຣິດເຈົ້ານີ້ນະ ຜູ້ເຊິ່ງບໍ່ມີຄວາມຜິດບາບເລີຍເນາະ ມາເຂົ້າສ່ວນໃນຄວາມຜິດບາບຂອງພວກເຮົາ ຜູ້ເຊິ່ງມີຄວາມບາບເນາະ ເພື່ອເຮົາຈະໄດ້ເຂົ້າສ່ວນໃນຄວາມຊອບທຳຂອງອົງພະເຢຊູຄຣິດເຈົ້າ. ຄວາມຊອບທຳຂອງພະເຈົ້າທີ່ພະເຢຊູຄຣິດເຈົ້ານຳມາ ເອີ້ນວ່າການແລກປ່ຽນ. ອັນນີ້ແຫຼະແມ່ນຂ່າວປະເສີດ. ນັ້ນກໍຄືການທີ່ເຮົາໄດ້ເອົາຄວາມບາບຂອງເຮົານີ້ນະ ໄປໃຫ້ພະເຢຊູຄຣິດເຈົ້າເນາະ ໄປຄຶງໄວ້ທີ່ໄມ້ກາງແຂນ ແລະ ຊຳລະແທນເຮົາ, ຮັບໂທດແທນເຮົານັ້ນເອງເນາະ, ຮັບເອົາຄວາມເຈັບໄຂ້ໄດ້ປ່ວຍ, ຮັບເອົາທຸກຢ່າງຂອງເຮົາໄປ, ຮັບເອົາຄວາມຕາຍແທນເຮົາ, ແຕ່ເຮົາໄດ້ຮັບເອົາຄວາມຊອບທຳ ຫຼື ຊີວິດໃນສະຫວັນຂອງພະເຢຊູຄຣິດເຈົ້າມາເປັນຂອງເຮົາແທນ. ອັນນີ້ເອີ້ນວ່າຂ່າວປະເສີດ. ສະນັ້ນ ຜູ້ທີ່ເຊື່ອເນາະ ຫຼື ຄຣິສຕຽນ, ຖ້າມີຄົນຖາມເຮົາວ່າ ຄຣິສຕຽນນັ້ນແມ່ນໃຜ? ເຮົາກໍບອກເລີຍວ່າ ເຮົາເປັນຄົນທີ່ມີບາບກຳເນາະ ໄດ້ກັບເກີດເປັນຄົນຊອບທຳໂດຍການໄຖ່ຂອງພະເຢຊູຄຣິດເຈົ້າ ເພື່ອໃຫ້ເຂົາເຈົ້າໄດ້ເຂົ້າໃຈເລີຍວ່າ ຂ້ອຍນີ້ນະ ເຄີຍເປັນຄົນທີ່ມີບາບກຳ, ແຕ່ຕອນນີ້ຂ້ອຍໄດ້ກັບເກີດເປັນຄົນຊອບທຳແລ້ວໂດຍການໄຖ່ຂອງພະເຢຊູຄຣິດເຈົ້າເນາະ. ຄຣິສຕຽນຄືຜູ້ທີ່ມີບາບກຳ ແຕ່ໄດ້ກັບເກີດເປັນຄົນຊອບທຳໂດຍການໄຖ່ຂອງພະເຢຊູຄຣິດເຈົ້າ. ພີ່ນ້ອງປິ່ນໜ້າຫາກັນເນາະ ແລະ ບອກວ່າ ຂ້ອຍເປັນຜູ້ທີ່ມີບາບກຳ ໄດ້ກັບເກີດເປັນຄົນຊອບທຳໂດຍການໄຖ່ຂອງພະເຢຊູຄຣິດເຈົ້າ. ພີ່ນ້ອງເວົ້ານຳກັນເນາະ, ອາດຈະຍາວໄປໜ້ອຍໜຶ່ງເນາະ. ແມ່ນ, ເມື່ອເຮົາໄດ້ກັບເກີດເປັນຄົນຊອບທຳແລ້ວນະ ກໍຄືເຮົາຈະບໍ່ເປັນຄົນທີ່ມີບາບກຳອີກຕໍ່ໄປແລ້ວ. ຈິດວິນຍານຂອງເຮົາໄດ້ຮັບການໄຖ່ພົ້ນ ແລະ ຈິດວິນຍານຂອງເຮົານັ້ນກໍບໍລິສຸດ. ເພາະທີ່ຈະຂຶ້ນສະຫວັນໄດ້ກໍຄືຈິດວິນຍານຂອງເຮົາໄດ໋ ບໍ່ແມ່ນຮ່າງກາຍຂອງເຮົາເນາະ. ຮ່າງກາຍຂອງເຮົານີ້ເປັນຮ່າງກາຍທີ່ຕ້ອງເປື່ອຍເນົ່າຢູ່ແລ້ວ, ເປັນຮ່າງກາຍແຫ່ງຄວາມບາບ, ແຕ່ຈິດວິນຍານຂອງເຮົານີ້ໄດ້ຮັບການຊຳລະໃຫ້ບໍລິສຸດ. ສະນັ້ນທີ່ຈະໄປສະຫວັນກໍຄືຈິດວິນຍານຂອງເຮົານັ້ນເອງ. ເຮົາຈະມາເບິ່ງຕໍ່ໄປ ສິ່ງຕ່າງໆທີ່ພະອົງໄດ້ເຮັດເນາະ ກ່ອນທີ່ອົງພະເຢຊູຄຣິດເຈົ້າຈະກັບຄືນມາ. ເຮົາມາເບິ່ງພາລະກິດຂອງພະເຢຊູຄຣິດເຈົ້າກ່ອນບາດນີ້. ພະເຢຊູຄຣິດເຈົ້າໃຊ້ເວລາໃນໂລກນີ້ 3 ປີເນາະ ເພື່ອສັ່ງສອນ, ເປີດເຜີຍແຜນການກອບກູ້ຂອງພະເຈົ້າ. ເຮົາເຫັນທຸກຄັ້ງທີ່ພະເຢຊູຄຣິດເຈົ້າໄປ ບໍ່ມີເລີຍທີ່ພະອົງຈະ, ຖ້າພະອົງຈະໄປຮັກສາຄົນເຈັບໄຂ້ໄດ້ປ່ວຍ, ແນ່ນອນພະອົງຈະຖາມກ່ອນວ່າ ເຈົ້າເຊື່ອບໍ່? ແມ່ນບໍ່? ເພື່ອຫຍັງ? ເພື່ອຢາກເຫັນຄວາມເຊື່ອຂອງຜູ້ນັ້ນ, ເພາະຄວາມເຊື່ອຈະເຮັດໃຫ້ລາວດີພະຍາດ, ເພາະຄວາມເຊື່ອຈະເຮັດໃຫ້ລາວຖືກຜີຮ້າຍຈະຖືກຂັບອອກໄປ. ຖ້າລາວຕອບບໍ່ໄດ້ກັບພໍ່ແມ່ລາວ, ພະເຢຊູກໍຈະຖາມວ່າ ພວກເຈົ້າເຊື່ອບໍ່? ຄືກັນ. ນອກຈາກນັ້ນແລ້ວ ພະອົງໄປທີ່ໃດ ພະອົງຈະບອກວ່າ ຈົ່ງຖິ້ມໃຈເກົ່າເອົາໃຈໃໝ່ ເພາະອານາຈັກສະຫວັນຂອງພະເຈົ້າມາໃກ້ແລ້ວເນາະ. ອັນນີ້ເປັນຄຳທີ່ພະເຢຊູຄຣິດເຈົ້າໄດ້ເວົ້າຕະຫຼອດ, ເພາະນີ້ເປັນຈຸດປະສົງຫຼັກເນາະ ຂອງອົງພະເຢຊູຄຣິດເຈົ້າທີ່ສະເດັດມາໃນໂລກນີ້ນັ້ນເອງ. ແມ່ນແຕ່ພະອົງຮັກສາຄົນເປ້ຍ ແມ່ນບໍ່? ພະອົງກໍຍັງບອກວ່າ ຜິດບາບຂອງເຈົ້າໄດ້ຮັບການໃຫ້ອະໄພແລ້ວ. ຄືຄົນນັ້ນຈະຕ້ອງໄດ້ຍອມໃຫ້ພະເຢຊູຄຣິດເຈົ້າຊຳລະເອົາຄວາມບາບອອກໄປກ່ອນ, ຮັບການອະໄພຈາກບາບກຳກ່ອນ, ຈຶ່ງຈະເຫັນການປົດປ່ອຍຕາມມານັ້ນເອງ. ບາງເທື່ອມີບາງຄົນບອກວ່າ ຖ້າພະເຢຊູຊ່ວຍຂ້ອຍໃນສິ່ງເຫຼົ່ານີ້, ຊ່ວຍຂ້ອຍຈາກບັນຫາ, ຊ່ວຍຂ້ອຍຈາກໜີ້ສິນ, ຊ່ວຍຂ້ອຍໃຫ້ຫາຍດີຈາກພະຍາດ, ຂ້ອຍກໍຈະເຊື່ອ. ມີຫຼາຍຄົນເຄີຍເວົ້າແນວນີ້, ແຕ່ວ່າເຈົ້າຈະບໍ່ເຫັນການອັດສະຈັນ. ເພາະວ່າຫຍັງ? ໃຈເຮົາບໍ່ໄດ້ເຊື່ອ, ໃຈເຈົ້າບໍ່ເຊື່ອກ່ອນ. ມີພີ່ນ້ອງຄົນໜຶ່ງເນາະ, ລາວເຄີຍໂທມາຫາຂ້ານ້ອຍເນາະວ່າ ພີ່ນ້ອງຄົນໜຸ່ມເນາະ, ລາວບອກວ່າ ຢາກຂໍໃຫ້ພາກັນມາອະທິຖານເພື່ອພີ່ນ້ອງຂອງລາວເນາະ, ຕອນນີ້ຜີເຂົ້າເນາະ, ຜີເຂົ້າຕ່າງໆ. ແລ້ວລາວບອກວ່າ ຖ້າຂັບໄລ່ຜີອອກໄປໄດ້ເນາະ, ພີ່ນ້ອງຂອງລາວ, ລາວບອກວ່າລາວຈຶ່ງຈະຍອມຮັບເຊື່ອເນາະ, ແລ້ວພີ່ນ້ອງຂອງລາວຈຶ່ງຈະເຊື່ອເນາະ. ຖ້າຂັບໄລ່ບໍ່ອອກນີ້ກໍຈະມີບັນຫາເນາະ, ຈັ່ງຊີ້ເນາະ. ແລ້ວຂ້ານ້ອຍກໍເລີຍບອກວ່າ ເຈົ້າຕ້ອງເຊື່ອກ່ອນເນາະ, ເຈົ້າຕ້ອງເຊື່ອກ່ອນ. ບອກເຂົາເຈົ້າ ເຮົາໄປ ເຮົາກໍຕ້ອງໄດ້ເວົ້າເລື່ອງຂອງພະເຢຊູຄຣິດເຈົ້າກ່ອນເນາະ. ຖ້າເຂົາເຈົ້າຍອມຟັງ ເຮົາຈະໄປ, ຖ້າເຂົາເຈົ້າບໍ່ຍອມຟັງ ພຽງແຕ່ເຮົາໄປ ເຮົາກໍຈະບໍ່ໄປເນາະ. ຖ້າເຂົາເຈົ້າເວົ້າຈັ່ງຊີ້ ຄືເຂົາເຈົ້າບໍ່ມີຄວາມເຊື່ອເລີຍ, ບໍ່ຢາກເຊື່ອ ບໍ່ຢາກຟັງຫຍັງເນາະ, ພຽງແຕ່ຢາກໃຫ້ເຮົາໄປເຮັດເນາະ. ຖ້າຜູ້ນັ້ນໄດ້ຮັບຄວາມລອດພົ້ນແລ້ວ, ມີຫຼາຍຄົນເນາະທີ່ເຮົາເຄີຍໄປໄລ່ຜີໄລ່ຫຍັງ, ຫຼັງຈາກດີແລ້ວກໍບໍ່ໄດ້ມາຫາພະເຈົ້າ, ຄອບຄົວກໍບໍ່ໄດ້ມາຫາພະເຈົ້າຄືເກົ່າ, ເພາະເຂົາຕ້ອງການໃຫ້ເຮົາຊ່ວຍແຕ່ເທົ່ານັ້ນ. ຫຼັງຈາກນັ້ນລາວກໍໄປຖາມ ແລ້ວເຂົາເຈົ້າກໍບອກວ່າ ໂອ້ ບໍ່ພ້ອມທີ່ຈະເຊື່ອເນາະ, ບໍ່ພ້ອມທີ່ຈະເຊື່ອ, ເຂົາເຈົ້າຈະໄປສູ່ທາງຂອງເຂົາເຈົ້າ. ແຕ່ສຸດທ້າຍແລ້ວເນາະ ຜູ້ຍິງຄົນນັ້ນກໍເລີຍເປັນຈົນເປັນແບບເສັ້ນປະສາດເລີຍເນາະ. ແຕ່ວ່າກໍຂອບຄຸນພະເຈົ້າ ເດືອນກ່ອນໆເນາະ ກໍມີອີກເນາະ ຄົນທີ່ຫຼົງຫາຍໄປແລ້ວ. ມີເລື່ອງນີ້ເນາະ ແມ່ທີ່ຖືກວິນຍານຊົ່ວລົບກວນ ລາວຄິດເຖິງພະເຈົ້າຂຶ້ນມາ ເພາະວ່າບໍ່ມີຜູ້ໃດຊ່ວຍໄດ້ ແລ້ວລາວໄດ້ຫຼົງທາງຈາກພະເຈົ້າໄປດົນ. ແຕ່ໃນທີ່ສຸດ ລາວໄດ້ເອົາຄອບຄົວລາວທັງໝົດມາຮັບເຊື່ອເນາະ, ມາຮັບເຊື່ອໃນພະເຢຊູຄຣິດເຈົ້າ. ພະເຈົ້າກໍປົດປ່ອຍທັນທີເລີຍ. ແມ່ຂອງລາວເປັນອິດສະຫຼະ ມານະມັດສະການປົກກະຕິ, ໄດ້ຈິດວິນຍານກັບຄືນມາທັງຄອບຄົວເລີຍ. ອັນນີ້ເປັນສິ່ງທີ່ຍິ່ງໃຫຍ່ເນາະ, ເປັນວິທີການຂອງພະເຈົ້າ ຄືໃຫ້ຂ່າວປະເສີດໄປເຖິງທຸກທີ່ທຸກບ່ອນນັ້ນເອງ. ສະນັ້ນ ພາລະກິດຂອງອົງພະເຢຊູຄຣິດເຈົ້າທີ່ພະອົງເຮັດແມ່ນຫຍັງແດ່? ພະອົງເປີດເຜີຍແຜນການກອບກູ້ໃຫ້ມວນມະນຸດ ເລີ່ມຈາກໄດ້ແຕ່ງຕັ້ງເນາະ, ທັງແຕ່ງຕັ້ງ, ຝຶກອົບຮົມອັກຄະສາວົກ 12 ຄົນ. ຄືພະເຢຊູໄດ້ຊົງເລືອກອັກຄະສາວົກແມ່ນບໍ່? ເຖິງຜູ້ໜຶ່ງຈະໄປແລ້ວເນາະ, ຜູ້ໜຶ່ງຈະຫຼົງໄປຈາກທາງຂອງພະເຈົ້າ, ແຕ່ກໍພະອົງກໍຍັງໄດ້ເລືອກຄືນມາອີກ, ເພາະພະປະສົງຂອງພະອົງຄືອັກຄະສາວົກ 12 ຄົນນັ້ນເອງ. ແລະ ທັງ 12 ທ່ານນີ້ນະ ກໍໄດ້ເຮັດງານຂອງພະເຈົ້າທີ່ພະເຢຊູຄຣິດເຈົ້າໄດ້ສັ່ງໄວ້ເນາະ, ຄືອອກໄປເອົາຂ່າວປະເສີດໄປທຸກທີ່ທຸກບ່ອນຈົນທົ່ວໂລກນີ້ນັ້ນເອງ. ເຮົາຈະເຫັນວ່າພະອົງຝຶກອົບຮົມສາວົກ ແລະ ສ້າງສາວົກໄວ້ຈຳນວນນັບຮ້ອຍໆຄົນ. ໂດຍການ ເຮົາຈະເຫັນເຖິງການທີ່ 120 ຄົນໄດ້ລໍຖ້າພະວິນຍານບໍລິສຸດເຈົ້ານັ້ນເອງເນາະ. ແລະ ທັງ 120 ຄົນນີ້ນະ ເມື່ອໄດ້ຮັບພະວິນຍານບໍລິສຸດເຈົ້າແລ້ວ ເຂົາອອກໄປເຮັດງານຂອງພະເຈົ້າທັນທີ. ເພາະຫຍັງ? ເຂົາໄດ້ຮັບລິດເດດອຳນາດແລ້ວຕອນນັ້ນ. ເຂົາໄດ້ຮັບລິດເດດອຳນາດ ເພາະພະເຢຊູຄຣິດເຈົ້າໄດ້ສັ່ງໄວ້ຢ່າງຊັດເຈນ. ເມື່ອເຈົ້າໄດ້ຮັບລິດເດດອຳນາດແລ້ວ ໃນກິດຈະການບົດ 1 ຂໍ້ 8 ຕ້ອງອອກໄປເນາະ, ຕ້ອງໄປໃຊ້ລິດເດດອຳນາດ. ຖ້າເຮົານັ່ງເສີຍໆ ເຮົາຈະບໍ່ເຫັນລິດເດດອຳນາດຂອງພະເຈົ້າປາກົດຂຶ້ນ ພີ່ນ້ອງ. ແຕ່ຖ້າເຮົາອອກໄປ ເຮົາໄປເຮັດງານຂອງພະເຈົ້ານີ້ນະ ໄປຮັບໃຊ້ ພີ່ນ້ອງຈະເຫັນຊີວິດປາຕິຫານເກີດຂຶ້ນ. ຖ້າພີ່ນ້ອງມີບັນຫາໃນຊີວິດ ບໍ່ເຫັນການແກ້ໄຂຈັກເທື່ອ ຫຼື ມີການເຈັບໄຂ້ໄດ້ປ່ວຍ ຢ່ານັ່ງ ຢ່ານອນຢູ່ ພີ່ນ້ອງ. ອອກໄປເຮັດງານຂອງພະເຈົ້າ. ເຮັດຈັ່ງໃດກໍໄດ້ ຫຼື ຊິໂທໄປກໍໄດ້ ຊິສົ່ງຂໍ້ຄວາມໄປກໍໄດ້ ເຮັດຫຍັງກໍໄດ້ ທີ່ມີສ່ວນໃນງານຂອງພະເຈົ້າ ໃນງານຂ່າວປະເສີດ ໃນງານພັນທະກິດຂອງອົງພະເຢຊູຄຣິດເຈົ້າ. ແລ້ວເຮົາຈະເຫັນລິດອຳນາດປາກົດຂຶ້ນໃນຄອບຄົວຂອງພວກເຮົາ ໃນຊີວິດຂອງເຮົາເນາະ, ເຫັນການຢຽວຢາຮັກສາ ເຫັນການປົດປ່ອຍມາຈາກພະເຈົ້າ. ອັນນີ້ເປັນສິ່ງທີ່ພະເຢຊູສັນຍາໄວ້ ແລະ ພະອົງບໍ່ເຄີຍກ່າວຕົວະຈັກເທື່ອ ເພາະພະອົງນັ້ນຕົວະບໍ່ເປັນເນາະ ແລະ ທຸກສິ່ງທີ່ພະອົງກ່າວໄວ້ນັ້ນຕ້ອງເປັນຈິງສະເໝີ. ໃນພະຄຳຂອງພະເຈົ້າເນາະ ເຫັນບໍ່? ພາລະກິດທີສອງຂອງພະເຢຊູຄຣິດເຈົ້າເນາະ, ພະອົງໄດ້ຖວາຍຊີວິດຂອງພະອົງເອງຕາຍທີ່ໄມ້ກາງແຂນ ເປັນເຄື່ອງບູຊາໄຖ່ບາບກຳໃຫ້ແກ່ມວນມະນຸດ. 1 ໂກລິນໂທ ບົດ 15 ເນາະ ຂໍ້ 3 ເຖິງ 4. ໄດ້ເວົ້າເຖິງການຕາຍ, ການຖືກຝັງໄວ້ໃນອຸມົງ, ການຂຶ້ນມາຈາກຕາຍຂອງພະອົງ ບໍ່ແມ່ນຂ່າວປະເສີດ, ແຕ່ເປັນພື້ນຖານຂອງຂ່າວປະເສີດນັ້ນເອງ. ສະນັ້ນ ຂ່າວປະເສີດທີ່ເຮົາຈະຕ້ອງໄປປະກາດແກ່ຄົນອື່ນ ກໍຄືໃນ 2 ໂກລິນໂທ ບົດ 5 ຂໍ້ 11 ຄືການທີ່ພະເຢຊູຄຣິດເຈົ້າເນາະ ຄືຄົນທີ່ມີບາບກຳໄດ້ກັບເກີດເປັນຄົນຊອບທຳ ໂດຍການໄຖ່ຂອງພະເຢຊູຄຣິດເຈົ້າ. ອັນນີ້ເປັນຂ່າວປະເສີດ. ນັ້ນກໍຄືການທີ່ພະເຢຊູຄຣິດເຈົ້ານີ້ນະ ໄດ້ນຳເອົາທຸກສິ່ງຊຶ່ງເປັນຂອງສະຫວັນມາໃຫ້ແກ່ຜູ້ທີ່ເຊື່ອໃນພະອົງ. ອັນນີ້ຄືຫົວໃຈຂອງຂ່າວປະເສີດ. ການຕາຍຂອງພະອົງຄືການຮັບເອົາບາບກຳຂອງເຮົາເນາະ ໄປຄຶງໄວ້ທີ່ໄມ້ກາງເຂນ ແລ້ວເພື່ອໃຫ້ເຮົານີ້ນະ ທີ່ຍອມຮັບເອົາຄວາມຕາຍຂອງພະອົງນີ້ນະ ໄດ້ຮັບເອົາຄວາມຊອບທຳຂອງພະອົງມາ. ດັ່ງນັ້ນ ສິ່ງທີ່ພະອົງຢາກໃຫ້ຜູ້ທີ່ເຊື່ອຮູ້ກໍຄື ແລະ ນຳເອົາໄປບອກຄົນອື່ນກໍຄື ພະເຈົ້າຕ້ອງການໃຫ້ທຸກຄົນກັບເກີດເປັນຄົນຊອບທຳເນາະ ໃຫ້ຫັນຈາກຊີວິດຈາກຄວາມບາບ ໄດ້ເກີດມາເປັນຄົນຊອບທຳນັ້ນເອງ. ສາມເນາະ ແລະ ການສິ້ນພະຊົນໄດ້ 3 ວັນ ພະເຢຊູຄຣິດເຈົ້າກໍໄດ້ຄືນມາຈາກຕາຍ ແລະ ພະອົງໄດ້ຢູ່ໃນໂລກນີ້ 40 ວັນ ຫຼັງຈາກນັ້ນຈຶ່ງໄດ້ສະເດັດຂຶ້ນສູ່ສະຫວັນ. ກ່ອນສະເດັດຂຶ້ນສູ່ສະຫວັນສະຖານ ພະອົງກໍໄດ້ບອກຫຼາຍສິ່ງຫຼາຍຢ່າງເນາະ ຄືໂຢຮັນບົດ 14 ຂໍ້ 1 ເຖິງ 3 ເນາະ ພະອົງຊົງກ່າວວ່າ ຢ່າໃຫ້ໃຈຂອງເຈົ້າທັງຫຼາຍວຸ່ນວາຍໄປ, ຈົ່ງວາງໃຈເຊື່ອພະເຈົ້າ ແລະ ຈົ່ງວາງໃຈເຊື່ອໃນເຮົາເໝືອນກັນ. ໃນຜາສາດພະບິດາເຈົ້າຂອງເຮົາມີທີ່ຢູ່ຫຼາຍບ່ອນ, ຖ້າບໍ່ມີ ເຮົາຄົງໄດ້ບອກເຈົ້າແລ້ວ. ເພາະເຮົາໄປຈັດແຈງບ່ອນໄວ້ສຳລັບເຈົ້າທັງຫຼາຍ. ເມື່ອເຮົາໄປຈັດຕຽມບ່ອນໄວ້ສຳລັບພວກເຈົ້າແລ້ວ, ເຮົາຈະກັບຄືນມາຮັບເອົາພວກເຈົ້າໄປຢູ່ກັບເຮົາ, ເພື່ອວ່າເຮົາຢູ່ທີ່ໃດ, ພວກເຈົ້າກໍຈະຢູ່ທີ່ນັ້ນເໝືອນກັນ. ອັນທີສາມກໍຄື ການສະເດັດຂຶ້ນສູ່ສະຫວັນຂອງພະເຢຊູຄຣິດເຈົ້າ ກໍຄືໄປຈັດຕຽມບ່ອນສຳລັບຜູ້ທີ່ເຊື່ອທັງຫຼາຍ. ສະນັ້ນ ເຮົາຢ່າກະວົນກະວາຍໃນໂລກນີ້ເນາະ, ອາດຈະຖືກການຂົ່ມເຫງ, ອາດຈະຖືກການດູໝິ່ນ ຫຼື ອາດຈະຖືກການແມ່ນຫຍັງກໍແລ້ວແຕ່ເນາະ, ທຸກໃຈອີ່ຫຍັງກໍແລ້ວແຕ່, ພະເຈົ້າບອກວ່າພະອົງໄດ້ຊະນະໂລກແລ້ວ, ພະອົງໄດ້ມອບໄຊຊະນະໃຫ້ເຮົາຜ່ານຄວາມຊອບທຳຂອງພະອົງ. ນັ້ນກໍຄືໂດຍຂ່າວປະເສີດ ຂ່າວປະເສີດຂອງອານາຈັກສະຫວັນນັ້ນເອງ. ແລ້ວພະເຈົ້ານີ້ຈະຕຽມບ່ອນໃຫ້ຜູ້ທີ່ຊອບທຳ ແລະ ເມື່ອສຳເລັດແລ້ວ ພະອົງສັນຍາວ່າພະອົງຈະກັບຄືນມາແນ່ນອນເນາະ, ຮັບເອົາຜູ້ທີ່ເຊື່ອທຸກຄົນ. ທຸກຄົນໃນທີ່ນີ້ກໍຄືຜູ້ທີ່ຊອບທຳໃດໄປຢູ່ກັບພະເຈົ້າ. ດັ່ງນັ້ນແຫຼະ ເຖິງແມ່ນບາງເທື່ອເຮົາຈະຮັບເຊື່ອໃນພະເຈົ້າແລ້ວ, ແຕ່ເຮົາກໍຕ້ອງດຳເນີນຊີວິດໃນຄວາມຊອບທຳຂອງພະເຈົ້າຄືກັນເດ້ພີ່ນ້ອງ. ບໍ່ແມ່ນວ່າເຊື່ອພະເຈົ້າແລ້ວຍັງດຳເນີນຊີວິດຢ່າງຊາວໂລກນີ້ຢູ່, ຍັງເຮັດແບບເກົ່າຢູ່, ເຄີຍກິນເຫຼົ້າ, ເຄີຍຫຼິ້ນການພະນັນ, ເຄີຍເສບຢາເສບຕິດ ຫຼື ແມ່ນຫຍັງ ກໍຍັງເຮັດຄືເກົ່າຢູ່. ອັນນັ້ນບໍ່ແມ່ນຊີວິດຊອບທຳຂອງພະເຈົ້າ. ເຮົາບໍ່ໄດ້ສຳແດງຊີວິດຊອບທຳຂອງພະເຈົ້າເນາະ. ແລະ ຈະບໍ່ມີບ່ອນຢູ່ສຳລັບເຮົາ ຖ້າເຮົາເຮັດແນວນັ້ນ. ເພາະພະຄຳພີກ່າວຊັດເຈນວ່າ ອົງພະເຢຊູຄຣິດເຈົ້ານີ້ນະ ໄປຈັດຕຽມບ່ອນສຳລັບຜູ້ທີ່ຊອບທຳ, ນັ້ນກໍຄືຜູ້ທີ່ດຳເນີນຊີວິດຢ່າງພະເຢຊູຄຣິດເຈົ້າ, ດຳເນີນຊີວິດໃນຄວາມຊອບທຳຂອງອົງພະເຢຊູຄຣິດເຈົ້ານັ້ນເອງ. ວັນເວລາທີ່ພະອົງຈະກັບມານັ້ນເນາະ, ພະອົງບໍ່ໄດ້ບອກໂມງ, ບໍ່ໄດ້ບອກວັນ, ແຕ່ພະອົງໄດ້ໃຫ້ເຮົາສັງເກດເບິ່ງສັນຍະລັກຕ່າງໆເນາະ. ມື້ນີ້ຈະບໍ່ໄດ້ເວົ້າເຖິງສັນຍະລັກຕ່າງໆເນາະ, ແຕ່ວ່າເຮົາກໍສາມາດສັງເກດໄດ້ໜ້ອຍໜຶ່ງ ສິ່ງທີ່ພະເຢຊູຄຣິດເຈົ້າກ່າວໃນພະຄຳຂອງພະເຈົ້າເນາະ, ໃນມັດທາຍບົດ 24 ເປັນຕົ້ນໄປ, ພີ່ນ້ອງກັບໄປອ່ານໄດ້ ແລະ ພະຄຳອື່ນໆອີກ ທີ່ໄດ້ກ່າວເຖິງກ່ຽວກັບວາລະສຸດທ້າຍ ວ່າຈະເກີດຫຍັງຂຶ້ນແດ່. ເຮົາຕ້ອງສັງເກດ, ອາດຈະມີຄູສອນປອມເກີດຂຶ້ນ, ຊຶ່ງກໍຫຼາຍເຫຼືອເກີນຢູ່ນີ້ເນາະ. ດັ່ງນັ້ນ, ຖ້າມີຄົນບອກເຮົາວ່າ ພະຄຣິດຢູ່ທີ່ນີ້, ຢູ່ບ່ອນນີ້, ພະຄຳພີບອກຫຍັງ? ຢ່າເຊື່ອ ແລະ ຢ່າໄປ, ແມ່ນບໍ່? ເພາະຫຍັງ? ການທີ່ພະເຢຊູຄຣິດເຈົ້າຈະມານີ້ນະ, ແມ້ແຕ່ພະເຢຊູນີ້ກໍຍັງບໍ່ຮູ້, ມີແຕ່ພະບິດາເຈົ້າອົງດຽວເທົ່ານັ້ນ. ດັ່ງນັ້ນ, ຖ້າມະນຸດມາບອກວ່າພະເຢຊູຄຣິດເຈົ້າຢູ່ທີ່ນີ້, ຢູ່ທີ່ນັ້ນເນາະ, ໝາຍເຖິງວ່າຄົນເຫຼົ່ານັ້ນເປັນຄູສອນປອມ ທີ່ກຳລັງຫຼອກລວງຜູ້ທີ່ເຊື່ອໃຫ້ຫຼົງໄປ, ຫຼືມັນອາດຈະເອົາເລື່ອງອື່ນມາຫຼອກລວງເຮົາ ໃຫ້ຜູ້ທີ່ເຊື່ອໄດ້ຫຼົງໄປ. ຈົ່ງຕັ້ງໝັ້ນຄົງຢູ່ພີ່ນ້ອງ, ຈົ່ງເຊື່ອໃນພະຄຳ, ຄືຢືນຢັນໃນພະຄຳຂອງພະເຈົ້າ. ພະຄຳຂອງພະເຈົ້າກ່າວແບບນີ້, ເຮົາຕ້ອງຍຶດໝັ້ນ, ຢ່າໃຫ້ຜູ້ອື່ນມາຫຼອກລວງເຮົາເນາະ, ໃຫ້ຫຼົງໄປຈາກທາງຂອງພະເຈົ້ານັ້ນເອງ. ສິ່ງໜຶ່ງທີ່ສຳຄັນສຳລັບຜູ້ທີ່ເຊື່ອທຸກຄົນ ທີ່ເຮົາຕ້ອງເຮັດເວລາລໍຄອຍການສະເດັດມາຂອງອົງພະເຢຊູຄຣິດເຈົ້ານັ້ນແມ່ນຫຍັງ? ທີ່ເຮົາຕ້ອງເຮັດເພື່ອລໍຄອຍການສະເດັດມາຂອງອົງພະເຢຊູຄຣິດເຈົ້າກໍຄື ມັດໄທບົດ 24 ຂໍ້ 14 ທີ່ເຮົາອ່ານໄປແລ້ວ, ຄືນຳເອົາຂ່າວປະເສີດນີ້ນະໄປເຖິງທຸກຊົນຊາດຊົນເຜົ່າ, ໃຫ້ເຂົາໄດ້ຍິນຂ່າວປະເສີດເນາະ, ໃຫ້ເຂົາຫັນກັບມາຫາພະເຈົ້າ. ເຂົາບໍ່ເຊື່ອບໍ່ເປັນຫຍັງ, ແຕ່ໃຫ້ເຂົາໄດ້ຍິນເນາະ, ໃຫ້ທຸກຄົນໄດ້ຍິນ. ນັ້ນກໍຄືໜ້າທີ່ຂອງເຮົາທີ່ຈະນຳອອກໄປ, ເປັນສິ່ງທີ່ສຳຄັນ. ເລື່ອງອື່ນເດ? ເລື່ອງອື່ນເປັນເລື່ອງຕໍ່ໆມາເນາະ, ຕໍ່ໆມາ. ຊື່ ຄືເອົາຂ່າວປະເສີດອອກໄປເຖິງທຸກຄົນ. ເຮົາກໍຮູ້ແລ້ວເນາະ ໃກ້ຈະເຖິງວັນຄືນພະຊົນແລ້ວ ເປັນວັນທີ່ສຳຄັນເນາະ ຂອງອົງພະເຢຊູຄຣິດເຈົ້ານັ້ນເອງ ທີ່ໄດ້ສະເດັດມາໃນໂລກນີ້ ເພື່ອນຳເອົາຊີວິດໃນພະເຈົ້າ ເພື່ອນຳເອົາຄວາມລອດພົ້ນມາສູ່ມະນຸດທຸກຄົນ. ເປັນເວລາທີ່ພວກເຮົາຜູ້ທີ່ເຊື່ອນີ້ນະ ຈະນຳເອົາຂ່າວປະເສີດໄປເຖິງທຸກໆຄົນ. ຖ້າເຮົາບໍ່ກ້າເວົ້າ ເຮົາກໍຫາຄົນອື່ນທີ່ຈະຊ່ວຍເຮົາໃນການເວົ້າ ເຮົາກໍມີສ່ວນ. ຜູ້ໃດເຮັດບໍ່ໄດ້ກໍສາມາດສະໜັບສະໜູນໃນເລື່ອງອື່ນ ອະທິຖານເຜື່ອເນາະ ຫຼື ມີສ່ວນໃນສິ່ງໃດສິ່ງໜຶ່ງ ໃນຜູ້ທີ່ອອກໄປເຮັດງານນີ້ ເຮົາກໍມີສ່ວນແລ້ວໃນຂ່າວປະເສີດນັ້ນເອງ. ແຕ່ດີທີ່ສຸດຄືເຮົາເຮັດເອງ ເຮົາມີສ່ວນ ເຮົາເວົ້າໄດ້ໃນສິ່ງນີ້. ພະຄຳພີບອກວ່າ ຢ່າໃຫ້ເຮົາມີຄວາມລະອາຍໃນຂ່າວປະເສີດ. ເພາະຫຍັງ? ເພາະຂ່າວປະເສີດນັ້ນເປັນລິດເດດອຳນາດຂອງພະເຈົ້າ ທີ່ນຳຄວາມລອດພົ້ນມາສູ່ຜູ້ທີ່ເຊື່ອທຸກຄົນດ້ວຍເນາະ. ຜູ້ທີ່ເຊື່ອກໍຈະເຫັນລິດເດດອຳນາດຂອງພະເຈົ້າຜ່ານທາງຂ່າວປະເສີດເໝືອນກັນ ເມື່ອເຮົາມີສ່ວນໃນເລື່ອງນີ້. ສະນັ້ນ ຄຣິສຕະຈັກຂອງພວກເຮົາຈຶ່ງເອີ້ນວ່າຂ່າວປະເສີດ ແລ້ວພວກເຮົາເນັ້ນເລື່ອງຂ່າວປະເສີດເປັນສິ່ງສຳຄັນທີ່ສຸດໃນຊີວິດຂອງຜູ້ທີ່ເຊື່ອ. ພະຄຳຂອງພະເຈົ້າຈຶ່ງກ່າວວ່າ ສິ່ງທີ່ໃຫຍ່ທີ່ສຸດນັ້ນຄືຄວາມຮັກ ພີ່ນ້ອງ. ເປັນຫຍັງຕ້ອງເວົ້າວ່າແມ່ນຄວາມຮັກໃຫຍ່ທີ່ສຸດ? ເພາະຖ້າເຮົາເບິ່ງທຸກຄົນດ້ວຍສາຍຕາແຫ່ງຄວາມຮັກຂອງພະເຈົ້ານີ້ນະ ເຮົາກໍຈະໃຫ້ເຂົາໄດ້ຮັບຄວາມລອດພົ້ນແມ່ນບໍ່? ຄືພະເຢຊູເບິ່ງຄົນອື່ນ ພະເຢຊູເບິ່ງເຂົາດ້ວຍສາຍຕາທີ່ອີ່ຕົນສົງສານເດ້ ອີ່ຕົນສົງສານວ່າເຂົາບໍ່ມີຄົນທີ່ຈະລ້ຽງເນາະ ທີ່ຈະຊ່ວຍເຂົາ. ເບິ່ງທົ່ງນາ ບໍ່ມີຄົນທີ່ຈະເກັບກ່ຽວ. ອັນນີ້ເປັນສາຍຕາຂອງພະເຢຊູຄຣິດເຈົ້າ ແລະ ພະອົງກໍຢາກໃຫ້ເຮົາເບິ່ງດ້ວຍສາຍຕາແບບນັ້ນຄືກັນ ເໝືອນຢ່າງພະອົງ ຄືເບິ່ງດ້ວຍສາຍຕາແຫ່ງຄວາມຮັກທີ່ມາຈາກພະເຈົ້າ. ຫຼັງຈາກນັ້ນ ພະອົງກໍໄດ້ປະທານພະວິນຍານບໍລິສຸດເຈົ້າເນາະ, ພະວິນຍານບໍລິສຸດເຈົ້າລົງມາຢູ່ກັບຜູ້ທີ່ເຊື່ອທຸກຄົນ. ພະວິນຍານອົງນີ້ແຫຼະຈະເຂົ້າມາເປັນພະຜູ້ຊ່ວຍ ໃນໂຍຮັນບົດ 14 ຂໍ້ 16 ເຂົ້າມາເປັນພະຜູ້ຊ່ວຍຂອງເຮົາ. ດັ່ງນັ້ນ ຖ້າວ່າເຮົາບໍ່ເຄີຍໃຫ້ພະວິນຍານມີສ່ວນຮ່ວມກັບເຮົາຈັກເທື່ອນີ້ນະ ພີ່ນ້ອງ, ນັບແຕ່ນີ້ຕໍ່ໄປ ເຮົາອະທິຖານໃຫ້ພະວິນຍານບໍລິສຸດເຈົ້ານຳພາຊີວິດຂອງເຮົາ, ມີສ່ວນຮ່ວມກັບເຮົາ, ຊ່ວຍເຮົາໃຫ້ເຮົາເກີດຄວາມກະຕືລືລົ້ນ ແລະ ກ້າຫານໃນງານຂອງພະເຈົ້າ. ອັນນີ້ເປັນສິ່ງທີ່ສຳຄັນ. ພະວິນຍານບໍລິສຸດເຈົ້າຄືພະຜູ້ຊ່ວຍຂອງເຮົາ. ພີ່ນ້ອງເອົາມືວາງໃສ່ຫົວໃຈຂອງຕົວເອງເວລານີ້ເນາະ ແລະ ບອກວ່າ ພະວິນຍານບໍລິສຸດເຈົ້າຄືພະຜູ້ຊ່ວຍຂອງຂ້ານ້ອຍ ແລະ ບອກວ່າ ຂ້ານ້ອຍຈະຮ່ວມທຳງານກັບພະອົງ. ເວລານີ້ເນາະ ໃຫ້ເຮົາຮ່ວມກັນກັບພະອົງ ເພາະວ່າຖ້າເຮົາໄປດ້ວຍກຳລັງຂອງມະນຸດນີ້ ພີ່ນ້ອງຈະອ່ອນແອແນ່ນອນ, ຈະເມື່ອຍ, ຈະທໍ້ຖອຍໄປ. ແຕ່ເຮົາໄປດ້ວຍກຳລັງທີ່ມາຈາກພະວິນຍານບໍລິສຸດເຈົ້າ, ເຮົາຈະບໍ່ລົ້ມລົງຈັກເທື່ອເດ້ພີ່ນ້ອງເນາະ. ເຮົາຈະມີກຳລັງ, ເຮົາຈະມີຄວາມກະຕືລືລົ້ນ, ເຮົາຈະມີເຫັນລິດເດດຂອງພະເຈົ້າປາກົດຂຶ້ນນັ້ນເອງ. ເພາະພະເຢຊູຄຣິດເຈົ້າໄດ້ສົ່ງພະວິນຍານບໍລິສຸດເຈົ້າມາ ເພື່ອມາເປັນພະຜູ້ຊ່ວຍໃນຊີວິດຂອງເຮົານັ້ນເອງ. ໃນມັດທາຍບົດ 16 ຂໍ້ 18 ໄດ້ກ່າວວ່າ ພະວິນຍານບໍລິສຸດເຈົ້າເນາະ ສະເດັດມາເພື່ອຕັ້ງຄຣິສຕະຈັກຂຶ້ນ ແລະ ຄຣິສຕະຈັກຂອງພະເຈົ້ານີ້ແຫຼະ ໃນມັດທາຍບົດ 16 ຂໍ້ 18 ພະຄຳຂອງພະເຈົ້າໄດ້ກ່າວວ່າ ປະຕູແຫ່ງແດນມໍລະນະຈະມີໄຊເໜືອຄຣິສຕະຈັກຂອງພະເຈົ້າບໍ່ໄດ້, ຂອງອົງພະເຢຊູຄຣິດເຈົ້າບໍ່ໄດ້. ສະນັ້ນເປັນຫຍັງຈຶ່ງສຳຄັນວ່າຜູ້ທີ່ເຊື່ອຕ້ອງມາຮ່ວມກັນເປັນຄຣິສຕະຈັກ? ເຮົາບໍ່ສາມາດໄປຢູ່ໂດດດ່ຽວ, ຂ້ອຍນະມັດສະການຜູ້ດຽວກໍໄດ້, ຂ້ອຍບໍ່ສົນຄຣິສຕະຈັກ, ຂ້ອຍບໍ່ໄປກໍໄດ້, ຂ້ອຍຊິເບິ່ງອອນລາຍເອົາ, ຂ້ອຍບໍ່ໄປນະມັດສະການນີ້ກໍໄດ້. ອັນນັ້ນຄືເຮົາບໍ່ຮ່ວມໃນຄຣິສຕະຈັກຂອງພະເຈົ້າ. ຄຣິສຕະຈັກຂອງພະເຈົ້າຄືຕ້ອງມາຢູ່ຮ່ວມກັນ. ເມື່ອເຮົາມາຢູ່ຮ່ວມກັນ ແລະ ເປັນນ້ຳໜຶ່ງໃຈດຽວກັນນີ້ນະ, ໃນການຮັບໃຊ້ພະເຈົ້າ, ໃນການມີສ່ວນອະທິຖານດ້ວຍກັນ ແມ່ນບໍ່? ສັນລະເສີນພະເຈົ້າ, ອະທິຖານດ້ວຍກັນ. ພະເຈົ້າບອກວ່າ ປະຕູແຫ່ງແດນມໍລະນະຈະມີໄຊເໜືອຄຣິສຕະຈັກຂອງພະເຈົ້າບໍ່ໄດ້ຈັກເທື່ອ, ຈະມີໄຊເໜືອຊີວິດຂອງເຮົາບໍ່ໄດ້ ເມື່ອເຮົາຝັງຕົວເອງໃນຄຣິສຕະຈັກຂອງພະເຈົ້າ. ສະນັ້ນ ພະເຈົ້າບໍ່ຕ້ອງການໃຫ້ຜູ້ທີ່ເຊື່ອນີ້ນະ ມາເປັນພຽງແຕ່ແຂກໃນຄຣິສຕະຈັກ. ຄຳວ່າແຂກເປັນຫຍັງ? ພີ່ນ້ອງຈະເຂົ້າໃຈໂລດ, ພີ່ນ້ອງໄປຮ້ານອາຫານ, ໄປໂຮງແຮມ, ເປັນແຂກໄປພັກ, ແມ່ນບໍ່? ທຸກຄົນຕ້ອງຄອຍບໍລິການເຮົາເນາະ, ເຮົາຈ່າຍເງິນໄປພັກເດ້, ຈ່າຍເງິນໄປກິນເຂົ້າ, ຕ້ອງຄອຍບໍລິການ. ຖ້າເຮົາເປັນແຂກໃນຄຣິສຕະຈັກ ໝາຍເຖິງຫຍັງ? ເຮົາມາຊື່ໆ, ເຮົາບໍ່ມີສ່ວນຫຍັງໃນຄຣິສຕະຈັກເລີຍ. ຜູ້ຮັບໃຊ້ໃນໂບດຕ້ອງຄອຍບໍລິການເຮົາ, ອັນນັ້ນເອີ້ນວ່າເປັນແຂກ. ສະແດງວ່າເຮົາຖືວ່າເຮົາບໍ່ເປັນສ່ວນໜຶ່ງໃນຄຣິສຕະຈັກຂອງພະເຈົ້າ. ການເປັນສ່ວນໜຶ່ງໃນຄຣິສຕະຈັກ ຄືເຮົາເປັນພະກາຍຂອງພະເຢຊູຄຣິດເຈົ້າຮ່ວມກັນ, ຊ່ວຍເຫຼືອຊຶ່ງກັນແລະກັນເນາະ. ວຽກອັນນັ້ນອັນນີ້ ເຖິງເຮົາຈະບໍ່ມີໜ້າທີ່ ຫຼື ໄດ້ຮັບການແຕ່ງຕັ້ງໃນຄຣິສຕະຈັກ, ແຕ່ເຮົາຕ້ອງຖືວ່າເຮົາເປັນຜູ້ຮັບໃຊ້. ເຮັດຫຍັງໄດ້ເຮົາເຮັດໃນຄຣິສຕະຈັກ, ມີສ່ວນຫຍັງໄດ້ເຮົາມີສ່ວນ, ເຮັດຫຍັງບໍ່ຄັກບໍ່ແນ່ໃນຄຣິສຕະຈັກ ເຮົາສະເໜີໄດ້, ເຮົາຊ່ວຍໄດ້, ເຮົາປະກອບສ່ວນໄດ້. ອັນນີ້ການເອີ້ນວ່າເຮົາມາມີສ່ວນໃນຄຣິສຕະຈັກ, ບໍ່ແມ່ນແຂກ, ແຕ່ເຮົາເປັນເຈົ້າພາບ, ຖືວ່າເປັນບ້ານຂອງເຮົານັ້ນເອງເນາະ ເປັນເຮືອນຂອງເຮົາ ເພາະວ່ານີ້ເປັນເຮືອນຂອງພະເຈົ້າ ເປັນບ່ອນທີ່ລູກຂອງພະເຈົ້າມາໂຮມໂຕກັນ ເປັນຄອບຄົວດຽວກັນ. ອັນນີ້ຈຶ່ງເອີ້ນວ່າຄຣິສຕະຈັກຂອງພະເຈົ້າ. ແລ້ວມານຊາຕານ ຜີປີສາດວິນຍານຊົ່ວຈະເອົາຊະນະເຮົາບໍ່ໄດ້ເມື່ອເຮົາເຂັ້ມແຂງ. ແລະ ຄຣິສຕະຈັກກໍເປັນບ່ອນເປີດເຜີຍແຜນການຂອງພະເຈົ້າດ້ວຍ. ແຜນການຂອງພະເຈົ້າຈະບໍ່ເປີດເຜີຍບ່ອນອື່ນ ພີ່ນ້ອງ ແຕ່ຈະເປີດເຜີຍຜ່ານຄຣິສຕະຈັກຂອງພະເຈົ້າ. ບາງເທື່ອເຮົາຟັງອາຈານແບ່ງປັນເທດສະໜາໄປ ພີ່ນ້ອງອາດຈະໄດ້ການເປີດເຜີຍບາງຢ່າງ ສຳລັບບາງຄົນເນາະ ອາດຈະຄຳຕອບບັນຫາ. ບາງເທື່ອເຮົາອະທິຖານເພື່ອຕົວເອງ ດີພະຍາດແດ່ບໍ່ດີແດ່ ແຕ່ເມື່ອມາຄຣິສຕະຈັກປຶບ ເປັນຫຍັງຮູ້ສຶກວ່າຫຼາຍຄົນອະທິຖານວ່າເຮົາດີປຶບ? ເພາະວ່ານັ້ນເປັນສິ່ງພິເສດທີ່ພະເຈົ້າເອົາໃຫ້. ແຕ່ກໍບໍ່ໝາຍຄວາມວ່າພີ່ນ້ອງອະທິຖານຜູ້ດຽວຢູ່ບ້ານບໍ່ໄດ້ ໄດ້ເນາະ ແຕ່ພະຄຳພີກໍບອກວ່າສອງສາມຄົນໂຮມໃຈກັນຢູ່ທີ່ໃດ ພະເຈົ້າກໍຟັງເນາະ. ມີຄົນອະທິຖານເຜື່ອຫຼາຍຄົນແຮ່ງດີ ດີກວ່າເນາະ ນັ້ນເອງ. ແລ້ວແຜນການຂອງພະເຈົ້ານີ້ນະ ຈະເປີດເຜີຍນີ້ນະ ພະອົງຈະໃຫ້ຜ່ານຄຣິສຕະຈັກຂອງພະເຈົ້າ. ນັ້ນກໍຄື ບໍ່ວ່າພະອົງຈະກ່າວເລື່ອງໃດ ຈະເວົ້າເລື່ອງໃດ ຈະໃຫ້ຜ່ານຄຣິສຕະຈັກຂອງພະເຈົ້າ. ພະອົງຈະບໍ່ແມ່ນໄປເອີ້ນຜູ້ດຽວເນາະ ບອກແກ່ເຮົາຜູ້ດຽວ. ເພາະຫຍັງ? ພະເຈົ້າຈະເຮັດເພື່ອຄຣິສຕະຈັກຂອງພະເຈົ້າ. ເພາະພະເຢຊູຊົງເປັນຫົວຂອງຄຣິສຕະຈັກເດ້ເນາະ ຊົງເປັນປະມຸກຢູ່ໃນທີ່ນັ້ນ. ສະນັ້ນ ທຸກຢ່າງຜ່ານຫົວລົງມາ ກໍຈະມາສູ່ຮ່າງກາຍ ແມ່ນບໍ່? ທີ່ເຮົາຜູ້ເປັນຮ່າງກາຍ ເຮົາກໍຈະໄດ້ຮັບຮູ້ນັ້ນເອງ. ໃນທີ່ນີ້ ຕໍ່ໄປເນາະ ພະເຈົ້າໄດ້ແຕ່ງຕັ້ງຜູ້ທີ່ເຊື່ອໃຫ້ເປັນອານາຈັກ ເປັນປຸໂລຫິດຂອງພະເຈົ້າ ໃນພະນິມິດບົດ 1 ຂໍ້ 6 ແລະ ບົດ 5 ຂໍ້ 10. ເຮົາເປັນອານາຈັກຂອງພະເຈົ້າ ເປັນປຸໂລຫິດຂອງພະເຈົ້າ. ເຖິງແມ້ເຮົາຈະຢູ່ໃນໂລກນີ້ ແຕ່ພະເຈົ້າຖືວ່າເຮົາເປັນອານາຈັກ ເປັນປຸໂລຫິດຂອງພະເຈົ້າ. ຄວາມໝາຍຄືຫຍັງ? ຄວາມໝາຍຄືໃຫ້ເປັນຜູ້ປະຕິບັດກົດໝາຍສະຫວັນ ຄືເອົາພະຄຳຂອງພະເຈົ້າໄປປະຕິບັດຕາມ ດຳເນີນຊີວິດຕາມ ແລະ ຕ້ອງໄປຊ່ວຍຄົນອື່ນ ສອນຄົນອື່ນດ້ວຍ ບອກຄົນອື່ນດ້ວຍ ເຖິງສິ່ງສຳຄັນທີ່ພະເຢຊູຄຣິດເຈົ້າໄດ້ສັ່ງໄວ້ ແລະ ຕ້ອງເຮັດປະກອບການດີເນາະ. ອັນນີ້ເປັນສິ່ງທີ່ພະເຈົ້າໄດ້ບອກເຮົາ. ໃນ 2 ໂກລິນໂທ ບົດ 5 ຂໍ້ 18 ໃຫ້ເຮົາເປັນຜູ້ນຳພາໃນດ້ານສິນທຳ ກໍຄືໃນຊີວິດຝ່າຍຊອບທຳຂອງພະເຈົ້າ. ສຳແດງຊີວິດຂອງເຮົາໃຫ້ຄົນອື່ນເຫັນເຖິງພະເຢຊູຄຣິດເຈົ້າ ແມ່ນບໍ່? ສຳແດງໃຫ້ເຂົາເຈົ້າເຫັນສິ່ງທີ່ພະເຢຊູຄຣິດເຈົ້າເຮັດເພື່ອເຮົາທັງຫຼາຍ ແລະ ເອົາຂ່າວປະເສີດໄປທົ່ວໂລກນີ້ນັ້ນເອງ. ສະນັ້ນແຫຼະ ນີ້ເປັນພະຄຳຂອງພະເຈົ້າທີ່ມາເຖິງຊີວິດຂອງພວກເຮົາ ພີ່ນ້ອງ. ພະຄຳຂອງພະເຈົ້າບອກວ່າ ຢ່າໃຫ້ເຮົາທຸກຄົນນອນຫຼັບຢູ່ເນາະ ແຕ່ຕ້ອງລຸກຂຶ້ນ ເພື່ອໃຫ້ພະຄຣິດເຈົ້າສ່ອງສະຫວ່າງໃສ່ເຮົາ. ພະຄຳສຳລັບທີ່ເຮົາອ່ານໄປເມື່ອກີ້ ເຮົາຈະເຫັນວ່າ ເຮົາທຸກຄົນເປັນຜູ້ຮັບໃຊ້ຂອງພະເຈົ້າ ແລະ ພະເຈົ້າຕ້ອງການຜູ້ຮັບໃຊ້ທີ່ສັດຊື່ ເພາະບໍ່ຮູ້ວັນເວລາທີ່ນາຍຈະກັບມາ. ແຕ່ເມື່ອນາຍກັບມາເມື່ອໃດ ຖ້າຜູ້ຮັບໃຊ້ນັ້ນນະສັດຊື່ໃນວຽກງານຂອງຕົວເອງ, ນາຍກໍຈະມີຄວາມສຸກ ແລະ ດີໃຈ ແລະ ຈະມີລາງວັນໃຫ້ດ້ວຍ ແມ່ນບໍ່? ແຕ່ຖ້າຜູ້ຮັບໃຊ້ນັ້ນ ຫຼົງລະເລີງໃນໂລກນີ້ ບໍ່ສົນໃຈໃນສິ່ງທີ່ເຈົ້ານາຍຝາກໄວ້ນີ້ນະ, ເຈົ້ານາຍຄົນນັ້ນຈະເຮັດຫຍັງ? ຈະຜ່າລາວອອກເປັນສອງທ່ອນເນາະ, ຖິ້ມລາວອອກໄປບ່ອນທີ່ມີການຮ້ອງໄຫ້ຂົບແຂ້ວຢູ່. ກໍຄືເມື່ອເຮົາລືມໜ້າທີ່ຂອງອົງພະເຢຊູຄຣິດເຈົ້າທີ່ເອົາໃຫ້ເຮົານີ້ນະ, ເຮົາກໍຈະບໍ່ໄດ້ຮັບຫຍັງນັ້ນເອງ. ແລ້ວການທີ່ເຮົາເອົາຂ່າວປະເສີດໄປນີ້ນະ ພີ່ນ້ອງ ຈະບໍ່ມີເສຍກຳໄລຈັກເທື່ອ. ເພາະພະເຢຊູຄຣິດເຈົ້າກ່າວຊັດເຈນວ່າ ຜູ້ໃດທີ່ມີສ່ວນໃນຂ່າວປະເສີດ ສະຫຼະເພື່ອຂ່າວປະເສີດ ໃນໂລກນີ້ຈະໄດ້ຮັບຕອບແທນ 100 ເທົ່າ ແລ້ວໃນໂລກໜ້າຈະໄດ້ຮັບຊີວິດນິລັນດອນ ໄດ້ຮັບບຳເໜັດທີ່ພະເຈົ້າຈັດຕຽມໄວ້. ມີການຮັບໃຊ້ໃດບໍ່? ມີອັນອື່ນບໍ່ທີ່ບອກວ່າຈະໄດ້ຮັບ 100 ເທົ່າ? ມີພຽງບ່ອນດຽວເທົ່ານັ້ນເນາະ ຄືການປະກາດຂ່າວປະເສີດທີ່ຈະໄດ້ຮັບ 100 ເທົ່າ ຫຼືນັ້ນກໍຈະມີ 30 ເທົ່າ 60 ເທົ່າ ແມ່ນບໍ່? ແຕ່ຢູ່ທີ່ນີ້ບອກວ່າ 100 ເທົ່າເລີຍ ກໍຄືເພາະຫຍັງ? ເພາະເປັນຊີວິດ, ຊີວິດສຳຄັນທີ່ສຸດ. ການທີ່ເອົາຂ່າວປະເສີດໄປ ໄດ້ນຳເອົາຊີວິດໄປໃຫ້ຄົນຄົນໜຶ່ງເນາະ ແລະ ຊ່ວຍເຂົາໃຫ້ໄດ້ຮັບຄວາມລອດພົ້ນ. ສະນັ້ນພະເຈົ້າຈຶ່ງຖືວ່າມີຄ່າ ແລະ ສຳຄັນທີ່ສຸດ. ເພາະພະເຢຊູຄຣິດເຈົ້າສະເດັດມາໃນໂລກນີ້ກໍເພື່ອມາຊື້ເອົາຊີວິດຂອງພວກເຮົາດ້ວຍເລືອດຂອງພະອົງນັ້ນເອງ, ມາໄຖ່ເອົາຊີວິດຂອງເຮົາເນາະ, ບໍ່ໄດ້ ແລະ ສິ່ງອື່ນກໍເປັນສິ່ງຊຶ່ງແຖມມາ. ສະນັ້ນຢາກໜູນໃຈຊີວິດຂອງພວກເຮົາທຸກຄົນເນາະ, ເວລານີ້ກໍເປັນເວລາຍຸກສຸດທ້າຍແລ້ວ. ຖ້າເຮົາຢາກເລັ່ງການສະເດັດມາຂອງອົງພະເຢຊູຄຣິດເຈົ້າ, ຈຳເປັນທີ່ເຮົາຕ້ອງເອົາຂ່າວປະເສີດໄປເຖິງທຸກຊົນຊາດຊົນເຜົ່າເນາະ, ເອົາເລື່ອງຄວາມພົ້ນບາບກຳໄປໃຫ້ເຂົາໄດ້ຮັບຄວາມລອດພົ້ນ. ແລ້ວໃຫ້ພວກເຮົາຕັ້ງໝັ້ນຢູ່ໃນຄວາມເຊື່ອ, ຢ່າຫຼົງໄປເນາະ ຫຼື ຢ່າຊະລ່າໃຈເນາະ, ເພາະວ່າເຮົາບໍ່ຮູ້ວັນເວລາອົງພະເຢຊູຄຣິດເຈົ້າຈະມາເມື່ອໃດ. ອາດຈະເປັນເວລານີ້, ວິນາທີນີ້ເນາະ ຫຼື ຄືນນີ້, ເປັນໄປໄດ້. ສະນັ້ນ ບໍ່ວ່າເຮົາຈະມີແຜນການຫຍັງໃນອະນາຄົດເນາະ ວາງແຜນໄດ້ ແຕ່ໃຫ້ເຮົາໃຊ້ຊີວິດຄືກັບວ່າພະເຢຊູຈະມາມື້ນີ້ຕະຫຼອດເວລາ ເພື່ອໃຫ້ເຮົາບໍ່ຫຼັບຢູ່ ຄືຈິດວິນຍານຂອງເຮົານີ້ນະ ບໍ່ຫຼັບຢູ່ ຕື່ນຂຶ້ນສະເໝີ ແລະ ຄິດເຖິງເລື່ອງນີ້ສະເໝີເນາະ. ດັ່ງນັ້ນເວລານີ້ຂໍພີ່ນ້ອງຢືນຂຶ້ນເນາະ ເຮົາຈະອະທິຖານພະເຈົ້ານຳກັນ. ເຮົາຢືນຂຶ້ນ ແລະ ໃຫ້ພີ່ນ້ອງໃຊ້ເວລານີ້ອະທິຖານ ເອົາມືວາງໃສ່ຫົວໃຈຂອງຕົວເອງເນາະ ໃຊ້ເວລາອະທິຖານກັບພະເຈົ້າສ່ວນໂຕຂອງເຮົາເອງວ່າ ຂໍໃຫ້ເຮົາເປັນສ່ວນໜຶ່ງໃນການທີ່ຈະນຳເອົາຂ່າວປະເສີດໄປເຖິງທຸກຊົນຊາດຊົນເຜົ່າ ແລະ ຂໍພະເຈົ້າຊ່ວຍເຮົາ ຂໍພະວິນຍານບໍລິສຸດເຈົ້າຊ່ວຍເຮົາທີ່ຈະເຂັ້ມແຂງຂຶ້ນ. ເຮົາຢາກເຫັນເຖິງ ເລັງເຖິງການສະເດັດມາຂອງອົງພະເຢຊູຄຣິດເຈົ້າ ເພາະໂລກນີ້ກໍໄປເຖິງຈຸດສິ້ນສຸດແລ້ວ. ເຮົາກຳລັງຢູ່ໃນເວລາປາຍຂອງຍຸກສຸດທ້າຍແລ້ວ, ບໍ່ແມ່ນເວລາຕົ້ນ, ບໍ່ແມ່ນເວລາກາງ, ແຕ່ຢູ່ທີ່ຈຸດປາຍຂອງຍຸກສຸດທ້າຍ, ນັ້ນກໍຄືໃກ້ເຖິງເວລາທີ່ພະເຢຊູຄຣິດເຈົ້າສະເດັດເຂົ້າມາໃກ້ປະຕູ ປະຕູແລ້ວ. ແລະ ກໍໃກ້ເວລາທີ່ພະເຢຊູຄຣິດເຈົ້າຈະເອີ້ນເອົາຄຣິສຕະຈັກຂອງພະເຈົ້າໄປຢູ່ກັບພະອົງ. ດັ່ງນັ້ນ ພວກເຮົາທຸກຄົນຕ້ອງໄດ້ຮີບສະສົມບຳເໜັດສຳລັບຊີວິດຂອງພວກເຮົາ. ພີ່ນ້ອງອະທິຖານເພື່ອຊີວິດຂອງພວກເຮົາ. ພີ່ນ້ອງຄິດເຖິງຄົນໃນຄອບຄົວຂອງພວກເຮົາ, ຍາດຕິພີ່ນ້ອງຜູ້ໃດ ໝູ່ເພື່ອນທີ່ຍັງບໍ່ເຊື່ອພະເຈົ້າ, ອະທິຖານເພື່ອເຂົາ, ໃຫ້ເຮົານີ້ທີ່ຈະມີໂອກາດເອົາຂ່າວປະເສີດໄປເຖິງຊີວິດຂອງເຂົາ ແລະ ຊ່ວຍເຂົາໃຫ້ວ່າໄດ້ຮັບຄວາມລອດພົ້ນເໝືອນກັນ. ເຮົາບໍ່ຢາກໃຫ້ເຂົາຈິບຫາຍໃນບຶງໄຟນະລົກ. ເຮົາບໍ່ຢາກໃຫ້ເຂົາທົນທຸກໃນຍຸກສຸດທ້າຍນີ້. ຢາກໃຫ້ເຂົາມາເຖິງຄວາມພົ້ນ, ເຖິງວ່າຈະຕາຍ, ຈິດວິນຍານກໍໄດ້ໄປຢູ່ໃນສະຫວັນກັບອົງພະເຢຊູຄຣິດເຈົ້າ. ຮາເລລູຍາ, ສັນລະເສີນພະເຈົ້າ. ຂອບຄຸນພະເຈົ້າ, ຂອບຄຸນອົງພະວິນຍານບໍລິສຸດເຈົ້າທີ່ຢູ່ຮ່ວມກັບພວກເຮົາໃນວັນນີ້. ຂອບຄຸນສຳລັບການຊົງເຈິມ ແລະ ການເຕັມລົ້ນດ້ວຍພະວິນຍານບໍລິສຸດເຈົ້າ ສຳລັບພີ່ນ້ອງທຸກຄົນທີ່ເຂົ້າມາໃນທີ່ນີ້ ພະເຈົ້າ. ພວກຂ້ານ້ອຍປາດຖະໜາເຫຼືອເກີນທີ່ຈະດຳເນີນຊີວິດໃນຄວາມຊອບທຳຂອງພະເຈົ້າ, ເພາະເວລານັ້ນກໍໃກ້ເຂົ້າມາແລ້ວ. ດັ່ງນັ້ນ ໃຫ້ພວກຂ້ານ້ອຍທຸກຄົນມີສ່ວນ, ຈະເປັນຜູ້ໃດກໍຕາມ, ຈະຢູ່ໃນຖານະໃດກໍຕາມ, ທຸກຄົນຕ້ອງມີສ່ວນໃນງານຂອງພະເຈົ້າ, ຕ້ອງມີສ່ວນໃນການເວົ້າເລື່ອງຂອງພະເຈົ້າ, ເພາະເປັນນ້ຳພະໄທຂອງພະເຈົ້າ, ເປັນຄຳສັ່ງ ແລະ ເປັນທີ່ຈະນຳເອົາພະພອນຂອງພະເຈົ້າ ແລະ ບຳເໜັດຂອງພະເຈົ້າມາສູ່ຊີວິດຂອງພວກຂ້ານ້ອຍທັງຫຼາຍ. ພວກຂ້ານ້ອຍຈະໄດ້ສະສົມບຳເໜັດນີ້ໄວ້ໃນແຜ່ນດິນສະຫວັນ ເພື່ອພວກຂ້ານ້ອຍຈະບໍ່ມີຄວາມລະອາຍຕໍ່ພະອົງ ເມື່ອອົງພະເຢຊູຄຣິດເຈົ້າສະເດັດກັບມານັ້ນ. ເສີມກຳລັງທຸກຄົນ, ເຈິມປາກເຈິມລີ້ນທຸກຄົນດ້ວຍເລືອດຂອງພະເຢຊູຄຣິດເຈົ້າ, ແຕະທີ່ລີ້ນທຸກຄົນດ້ວຍ ມີຄວາມກ້າຫານ, ຄວາມເປັນນ້ຳໜຶ່ງໃຈດຽວກັນ ແລະ ໃຫ້ທຸກຄົນເຂົ້າຮ່ວມກັນໃນຄຣິສຕະຈັກຂອງພະເຈົ້າ, ໃຫ້ຄຣິສຕະຈັກຂອງພະເຈົ້າທີ່ຈະເຂັ້ມແຂງຂຶ້ນ ແລະ ຂະຫຍາຍຕົວອອກໄປ. ຂ້ານ້ອຍອະທິຖານເພື່ອພີ່ນ້ອງເຫຼົ່ານີ້, ໃຫ້ເລືອດພະເຢຊູຄຣິດເຈົ້າມາລອບຊີວິດຂອງຂ້ານ້ອຍທຸກຄົນ ຢູ່ໃນຄວາມປອດໄພ, ຢູ່ໃນໄຊຊະນະຂອງພະເຈົ້າສະເໝີ ແລະ ໃຫ້ພະຄຳຂອງພະເຈົ້ານີ້ຝັງຢູ່ໃນຊີວິດຂອງພວກຂ້ານ້ອຍທຸກຄົນ ທີ່ພວກຂ້ານ້ອຍຈະຕື່ນສະເໝີ, ຕື່ນຕະຫຼອດເວລາ ແລະ ຈະບໍ່ນອນຫຼັບຢູ່ ແລະ ຈະເປັນເກືອ ແລະ ແສງສະຫວ່າງທຸກທີ່ທຸກບ່ອນ. ອະທິຖານຂອບຄຸນພະເຈົ້າມາດ້ວຍຄວາມເຊື່ອ ໃນນາມຂອງພະເຢຊູຄຣິດເຈົ້າ. ອາເມນ. ຂໍພະພອນຂອງພະເຈົ້າສຳແດງແກ່ຊີວິດຂອງພີ່ນ້ອງທຸກຄົນເນາະ. ເຈົ້າອວຍພອນ.